ໂອ້ ໄປຕາກບັດ ໄປຕາກບັດ. ໂອ້ ໄປເສຍຫຍ້າໃຫ້. ຄວາຍເຈົ້ານີ້ມີແຕ່ຄວາຍເຜືອກໝົດເລີຍເນາະ ສີແບບນີ້ໝົດເລີຍ. ໂອ້ ໄດ້ມື້ລະຈັກພັນ? ເໝົາເລີຍ. ໂອ້ ຊື້ເໝົາສວນ ທັງໄມ້ທັງຫຍັງເພິ່ນເອົາໝົດ. ໂອ້ ໄດ້ເຫັນແນ່ນອນ ອັນນີ້ຄືວິຖີຊີວິດເຂົາເຈົ້າພີ່ນ້ອງເນາະ ເກ່ຍເອງເລີຍເນາະ. ມາຊ່ຳນີ້ນີ້ ໄປຕົ້ມກິນນີ້ໄດ້ຈັກຄາບນີ້? ຄາບໜຶ່ງ. ໄດ້ຄາບໜຶ່ງ ທີ່ເຮັດດ້ວຍລູກລະເບີດເນາະ ທີ່ເພິ່ນເກັບມາຈາກປ່າຈາກດົງເດ້. ນີ້ຄືສັດລ້ຽງຂອງເພິ່ນພີ່ນ້ອງເນາະ ເພິ່ນກຳລັງພາກັນໄປລ້ຽງຄວາຍເນາະ ຄວາຍຈະເປັນຄວາຍເຜືອກນີ້ແຫຼະນີ້. ໃນຊ່ວງໄລຍະເວລາປະມານ 10 ໂມງເຊົ້າ ເພິ່ນຈະພາກັນປ່ອຍສັດລ້ຽງ ກໍຄືຈະເອົາສັດທີ່ເພິ່ນລ້ຽງນັ້ນແຫຼະເນາະ ນັ້ນກໍຄືຄວາຍເນາະ ຫຼືວ່າງົວເນາະ ມີງົວມີຄວາຍນີ້ແຫຼະ ເອົາອອກໄປພຸ້ນແຫຼະ ຫາຢູ່ຫາກິນຕາມໄຮ່ຕາມສວນ. ໂອ້ ຄວາຍເຈົ້ານີ້ມີແຕ່ຄວາຍເຜືອກໝົດເລີຍເນາະ ສີແບບນີ້ໝົດເລີຍ. ບ້ານເຮົາເອີ້ນວ່າຄວາຍດອນພີ່ນ້ອງເອີຍ ນີ້ຄວາຍດຳຄວາຍດອນ. ໂຕໃຫຍ່ໂຕນັ້ນພີ່ນ້ອງເອີຍ ໂຕບັກໃຫຍ່ ສອງ ສີ່ ຫົກ ເຈັດໂຕບໍ່ ແປດໂຕ. ໂອ້ ທັງໝົດແປດໂຕ. ໂອ້ ຄືບໍ່ມີບັກເຖິກເລີຍນີ້ ບໍ່ມີບັກເຖິກເລີຍ. ຖືພາໄດ້ລູກຈັກໂຕປີນີ້? ເກີດລູກຈັກໂຕ? ສອງ. ເກີດລູກສອງ. ເອົາໂຕເຖິກມາແຕ່ໃສ? ຢູ່ເຮົາເຮັດຕີຍຸກຕີກໍ່ເດ້ ຕີພໍ່ຕີແມ່ລ້ຽງເດ້. ບໍ່ ອັນ ເຮັດແນວໃດມັນຈັ່ງຊິໄດ້ລູກນີ້? ເອົາໂຕເຖິກຢູ່ໃສມາສຳມັນ? ນີ້. ໂອ້ ເອົາຢູ່ບ້ານນີ້ແຫຼະເນາະ. ຢູ່ບ້ານນີ້. ນີ້ພີ່ນ້ອງ ມີແຕ່ຄວາຍເຜືອກໝົດເລີຍເນາະ. ຊ່ຳນີ້ ລ້ຽງໄວ້ ອັນບັດມີງອກມີງານເນາະ. ຄວາມຈຳເປັນເນາະ. ເອົາໄປລ້ຽງຢູ່ໃສນີ້? ໄປລ້ຽງຢູ່ທາງຢູ່ນາພຸ້ນ. ໂອ້ ໄປລ້ຽງຢູ່ນາ. ສົມພໍຈັ່ງຕຸ້ຍເນາະ. ເອົາ ເດີນທາງ ເດີນທາງ. ຂອບໃຈ. ໂອ້ ມາແຕ່ໃສ? ຮະ? ໄປຢາມອັນຫຼານ ຢາມລູກຢາມຫຼານບໍ່? ຫຼານໂຕເປົາໄທຕິກອ. ໂອ້ ໄປຕາກບັດ ໄປຕາກບັດ. ໂອ້ ໄປເສຍຫຍ້າໃຫ້. ໄປແຕ່ບ້ານໃດນີ້? ບ້ານນີ້ ບ້ານຍາງ ບ້ານຍາງນີ້. ໄປນອນພຸ້ນເລີຍ. ຜູ້ລູກຫຼານນີ້ກໍໄປນຳ. ສຳສະໄຣ. ສຳສະໄຣ ຕາກບັດສະໄຣ. ບໍ່ມີລົດໄຖຊັ້ນ? ບໍ່ມີລົດໄຖ. ອ້າວ ບັດນັ້ນພໍ່ເຖົ້າເດ້ຊະ ຜົວເດ້? ຜົວຢູ່ເຮືອນ. ປີເພື່ອອະໄລໄດ້ ສະໝໍ ປະຂະນອນລະດົກ ຢູ່ເຮືອນ. ຜູ້ຊາຍລະຢູ່ເຮືອນ. ໂອ້ ບັດຜູ້ຍິງລະໄປເສຍຫຍ້າໃຫ້. ຕ່າງກັນເນາະ. ຕ່າງກັນເນາະ. ບັດຜົວເຈົ້າເດ້? ຕ່າງກັນຕອງເດ້. ຜົວເຈົ້າໄປໃສ? ຜົວເຈົ້າ ຢູ່ເຮືອນ. ຢູ່ເຮືອນ. ບັດເຈົ້າ ບັດຜົວບໍ່ໄປນຳ? ໂອ້ ຜົວເຝົ້າເຮືອນ ໃຫ້ເມຍໄປເສຍຫຍ້າ. ໂອ້ ເຝົ້າເຮືອນ ເມຍໄປ ພາລູກໄປ ເຂົ້າສານບໍ່? ສານໝູ່ນອ ເດີງສະຣຽບເດີງອຽວ. ອໍ ເອົາໄປໜ້ອຍໜຶ່ງເຂົ້າສານນະ ເອົາໄປຫຼາຍແລ້ວໜັກ. ເອົາໄປຢູ່ຈັກມື້ນີ້? ຊິສະເດົາ ກິນມາແລ້ວທີ່ເຈີບັດດຽວຈູ. ໂອ້ ເສຍຫຍ້າແລ້ວ ຜູ້ຈັ່ງລົງມາ. ບັດເບິດເຂົ້າ ເຂົ້າເບິດເດ້. ເຂົ້າເບິດໄປເອົາໃສ? ປ້າຊ່ວຍອັນ. ອໍ ໃຫ້ລູກຫຼານ ໃຫ້ຜົວໄປສົ່ງ. ເອົາ ໄປ ໄປ ເອົາ ໄປ ໄປ ເຈົ້ານາຍເຈົ້າໜັກ ເປາະ ເປາະ. ເຢິງບໍ່? ໝົດມື້ແລ້ວໄປມື້ນີ້ເນາະ. ປັດມັນເອົາສຸກີໂຈໄປ. ໂອ້ ໂຈກີ ຮອດເພື່ອຮອດເທົ່າໃດ? ຕົກພຸ້ນຈະຮອດໄຮ່ນະ. ຕາເວັນອ້ວຍແລ້ວວ່າ ຕາເວັນອ້ວຍຟ້າພີ້ແມ່ເຖົ້າວ່າ ຈັ່ງຮອດເຮືອນ. ກະປັດມັນມາດາກເດີ ທີ່ຊ່ຳເຈາະ ເປາະ ເປາະລູລະໄກ່. ເມື່ອຍລະພັກຜ່ອນ. ຍ່າງໄປເລື້ອຍໆ. ເອົາໄປບັດນີ້. ໄປ. ອ້າວ ພີ່ນ້ອງເອີຍ ພວກລູກຫຼານສາມຄົນຍ່າງໄປ. ປ້າດ ອັນນີ້ຄືວິຖີຊີວິດຂອງເຂົາເຈົ້າ ພີ່ນ້ອງເນາະ. ໄປນອນເສຍຫຍ້າໃຫ້ ເຄື່ອງຂອງເຕັມເລີຍ ທັງເຂົ້າສານອາຫານແຫ້ງ. ຈົວບັງ. ໂອ້ ມາແຕ່ຈຸອາວັງບໍ່? ໄດ້ຫຼາຍເນາະ. ເອົາຜົວຢູ່ພີ້ບໍ່ເຈົ້າ? ເຈົ້າຢູ່ບ້ານນີ້ບໍ່? ແມ່ນລະ ຂ້ອຍຈື່ແລ້ວເນາະ ພວກເຈົ້າອັນນັ້ນມື້ນັ້ນເນາະ. ແມ່ນ. ໄປແຕ່ເຊົ້າຫັ້ນບໍ່? ໄປແຕ່ເຊົ້າ. ໄປແຕ່ເຊົ້າ ຫາກະມາ. ແມ່ນ. ໄດ້ຫຼາຍເຕີບເນາະ. ແມ່ນ. ໄດ້ຫຼາຍເຕີບ. ມາຊ່ຳນີ້ນີ້ ໄປຕົ້ມກິນນີ້ໄດ້ຈັກຄາບນີ້? ຄາບໜຶ່ງ. ໄດ້ຄາບໜຶ່ງ. ຫຼາຍຄົນບໍ່? ຫຼາຍ. ຫຼາຍຄົນກິນເນາະ. ແມ່ນ. ໄດ້ຄາບດຽວພີ່ນ້ອງເນາະ. ໄປນຳກັນສາມຄົນມື້ນີ້ເນາະ ອອງເຕັມເປ້ເຕັມເປ້ເລີຍ ໄດ້ເຕັມນີ້ລະມາ. ຫຼາຍບໍ່ໜໍ່ໄມ້ແຖວນີ້? ຫຼາຍ. ຫຼາຍ. ເຂົ້າຈັກກໍຈຶ່ງໄດ້ເຕັມນີ້? ຫາຈັກກໍ ຫາຈັກກົກ? ຫຼາຍ ຫຼາຍ ນັບ ນັບບໍ່ຖ້ວນເນາະ. ແມ່ນ. ຄິດວ່າຫາປະມານ 10 ກົກ ແລ້ວກໍອັນນ່າ ເຕັມນີ້ເລີຍ. ອັນນີ້ບໍ່ ຜູ້ສາວແມ່ນລະວະ? ສາວ. ຜູ້ສາວເນາະ. ຍັງໂສດໄດ໋ນີ້ເນາະ. ຊື່ຫຍັງເກາະ? ນົກ. ຊື່ນົກເນາະ. ໂຕ ຈຶມແມ່ນບໍ່ນົກນະ? ສາວຈຶມ ກະມູນຈຶມ ໄປຫາໜໍ່ໄມ້. ໂຫ ພີ່ນ້ອງ ເຕັມກະຍັງເລີຍ ບໍ່ໄດ້ເຮັດປວກເນາະ. ໂອ້ ບໍ່ໄດ້ເຮັດປວກ ບໍ່ໄດ້ຫຍັງເລີຍພີ່ນ້ອງ. ໄປແຕ່ເຊົ້າບໍ່? ໄປແຕ່ເຊົ້າເລີຍ. 7 ໂມງ. ໄປແຕ່ 7 ໂມງ. ໂອ້ ຕອນນີ້ກໍ 11 ໂມງມາ. ມາ. ໄກເນາະ ບ່ອນຫາເນາະ. ໄກແຫຼະ. ໄປບ້ານຕາຍົງບໍ່ນີ້? ໂອ້ ຊິເມືອບ້ານຕາຍົງ. ອ້າວ ຂອບໃຈເດີ. ໂດຍ. ບາຍບາຍ. ບາຍບາຍ. ກາບທັກທາຍສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວກັບບ່າວຕຸກ. ຕອນນີ້ບ່າວຕຸກເດີນທາງມາຮອດຕາແສງຕັງອາໄລເນາະ ເພິ່ນປ່ຽນຈາກຈຸດສຸມເປັນຕາແສງແລ້ວ ເຊິ່ງວ່າມີໄລຍະທາງຫ່າງຈາກເມືອງນອງປະມານ 8 ກິໂລແມັດເນາະ ກໍມາຮອດຕາແສງຕັງອາໄລ. ກໍຈະມີຫຼາຍໝູ່ບ້ານທີ່ມາຕັ້ງຢູ່ນີ້ ລວມເປັນຕາແສງພີ່ນ້ອງເນາະ. ແລ້ວກໍເຮົາກໍມາເຫັນຊາວບ້ານເນາະ ທີ່ກຳລັງພາກັນຖາກເປືອກຢາງໂບງໃນຊ່ວງລະດູຝົນພີ່ນ້ອງເນາະ. ກໍຄືຊິແມ່ນມາຖາກຮັບຈ້າງ. ຖາກຢາງໂບງບໍ່ນາງ? ຖາກຢາງໂບງຮັບຈ້າງບໍ່? ໂອ້ ກິໂລເທົ່າໃດເຂົາເຈົ້າໃຫ້? 700. ໂອ້ ໂລໜຶ່ງ 700 ກີບ. ໂລ 700 ຫຼືປະມານໂລລະ 1 ບາດພີ່ນ້ອງເນາະ. ໂລລະ 1 ບາດນີ້ ຂາຍເປືອກມັນນີ້ເນາະ. ບັດນີ້ຟືນເດ້ ຟືນນີ້ເຂົາເຈົ້າໃຫ້ບໍ່? ໂອ້ ຟືນເຂົາກໍເອົາ ມີແຕ່ຈ້າງຖາກຊື່ໆ. ເນາະພີ່ນ້ອງ ຜູ້ບັກຫຼາຍໆຄົນເນາະ ພາກັນມາຖາກ ຖາກເອົາໃຜເອົາມັນບໍ່? ໂອ້ ເອົາໃຜເອົາມັນເລີຍ ບໍ່ໄດ້ອັນປັນກັນເນາະພີ່ນ້ອງເນາະ. ຜູ້ເປັນກອງໃຜກອງມັນເນາະ. ອັນນີ້ກໍຊິເປັນຄອບຄົວໜຶ່ງ ອັນນັ້ນກໍຊິເປັນຄອບຄົວໜຶ່ງ. ນີ້ ປາ ຕ້ອງຖືວ່າຢາງໂບງເຂດນີ້ຍັງມີຫຼາຍເນາະ ເພິ່ນຈ້າງ ເພື່ອຊິໄດ້ກິໂລໜຶ່ງເດ້ພີ່ນ້ອງ. ຜູ້ຖາກ ຖາກກໍຈະເອົາສຽມ ເອົາຈອບນ້ອຍໆນີ້ຖາກ ຄືວ່າອັນໃຫຍ່ໆເນາະນາງ. ມັນບໍ່ໄວບໍ່? ໂຕນ້ອຍໄວກວ່າບໍ່? ເອົາສົມແຮງເນາະນາງເນາະ. ຫາເງິນໄວ້ເຂົ້າໂຮງຮຽນບໍ່ນາງ? ຫາເງິນໄວ້ເຂົ້າໂຮງຮຽນເນາະ. ໂອ້ຍ ອີນາງນ້ອຍເພິ່ນກຳລັງຖາກຢາງໂບງ ຢາງໂບງທີ່ເຂົາເຈົ້າເອົາໄປເຮັດ ໂອ້ ຫຼາຍແນວເນາະ. ຫຼາຍຄົນກໍອາດຈະໄດ້ເຫັນໃນຫຼາຍຄລິບວິດີໂອແລ້ວ. ນີ້ແຫຼະຄືເປືອກຢາງໂບງ ຕົວລຳມັນນີ້ເອົາໄປເຮັດ ເຂົາເອີ້ນເຮັດຖຽງໄຮ່ຖຽງນາ ເຮັດເຮືອນກໍໄດ້ ຄັນຜູ້ໃຜຍັງບໍ່ທັນມີເຮືອນເນາະ. ສ່ວນເປືອກເອົາໄປຂາຍ ແລ້ວເອົາໄປຈູດຖ່ານ ເອົາໄປເຮັດຫຼັກຮົ້ວ ໄດ້ຫຼາຍຢ່າງ ເຮັດຟືນເຮັດຫຼົວກໍໄດ້ ຄົບຊຸດເລີຍເນາະ. ອັນນີ້ຄືເປືອກຢາງໂບງພີ່ນ້ອງ. ທາງນີ້ກໍເຮັດເປັນກຸ່ມເປັນແກັງເນາະ. ທາງນີ້ເຮັດນຳກັນບໍ່? ບໍ່. ເອົາ ເຮັດໃຜເຮັດມັນ. ໂດຍ. ສະບາຍດີ. ອັນນັ້ນເຈົ້າຂອງບໍ່? ຜູ້ນັ້ນເຈົ້າຂອງ. ໄອ້ນ້ອງຫວຽດນາມບໍ່? ແມ່ນບໍ່? ໂອ້ ໂລໜຶ່ງ 700 ກີບເນາະ. ອັນນີ້ຂອງເຈົ້າຕ່າງຫາກອີກ ອັນນັ້ນກໍຕ່າງຫາກ. ໂອ້ ມາເຮັດຈັກມື້ແລ້ວນີ້? ຮະ? ສາມມື້ນີ້. ໂອ້ ໄດ້ມື້ລະຈັກພັນ? ຮະ? 70. ໂອ້ ມື້ໜຶ່ງ 70 ພັນກີບ. ກິນເຂົ້າເຮືອນຕົວເອງເລີຍ. ໂອ້ ມື້ໜຶ່ງ 70 ພັນກີບ ພີ່ນ້ອງເອີຍ. ຖືວ່າກະ ຄັນມາທຽບໃສ່ເປັນມື້ ເວລາເຮົາໄປເຮັດວຽກມັນກໍບໍ່ຄຸ້ມດອກເນາະ. ແຕ່ມາທຽບໃສ່ວ່າເຮົາບໍ່ມີວຽກເຮັດງານທຳ ເຮົາບໍ່ໄດ້ເຮັດອີ່ຫຍັງ ເຮົາກໍ ນ້ອງນ້ອຍເພິ່ນກໍຈະຫາເງິນໄວ້ເພື່ອຈະໄປຊື້ເກືອ ໝາກເຜັດ ແປ້ງນົວ ຈຸນເຈືອຄອບຄົວ. ບາງຄົນກໍຈະຫາເງິນໄວ້ເຂົ້າໂຮງຮຽນເດ້ ໃນຊ່ວງປິດເທີມ ເພາະວ່າຊ່ວງນີ້ລາວເຮົາຍັງປິດເທີມຢູ່ ໃນຊ່ວງເດືອນ 8 ໝົດເດືອນ 8 ທ້າຍເດືອນ 8 ຕົ້ນເດືອນ 9 ນີ້ກໍຊິເລີ່ມເຂົ້າໂຮງຮຽນ. ອີນາງຍັງເຂົ້າໂຮງຮຽນຢູ່ບໍ່? ອອກແລ້ວ. ໂອ້ ບໍ່ໄດ້ຮຽນແລ້ວ. ນີ້ອອກ ມາຖາກຢາງໂບງເນາະ ຫາເງິນລ້ຽງຄອບຄົວ ຄັນຊິວ່າແລ້ວກໍໄດ້. ນີ້ປາກເປືອກເພິ່ນນີ້ໜາໆເນາະ ເປືອກໜາຄັກອີ່ຫຼີ. ນີ້ ເຈົ້າກໍໄດ້ຫຼາຍແລ້ວບໍ່? ໄດ້ຈັກໂລລະ? ບໍ່ຮູ້ ບໍ່ຮູ້ແລ້ວ. ຈັກມື້ແລ້ວເຈົ້າມາ? ສອງ ສອງມື້ເນາະ. ໂດຍ ໂອ້ ມື້ວານໄດ້ຈັກໂລ? ບໍ່ຮູ້. ເອົາ ເຮັດໃຫ້ຊິຮູ້ເງິນຊັ້ນວັນນີ້ ເຮັດໃຫ້ເພິ່ນຊິຮູ້ຈ່າຍເງິນ. ບໍ່ຮູ້ ບໍ່ຮູ້ ເພິ່ນວ່າເນາະ. ນີ້ແຫຼະຄືຊີວິດຂອງນ້ອງໆເພິ່ນເນາະ ໃນຊ່ວງຍາມພັກຮຽນນີ້. ໂອ້ ທາງນີ້ກໍສອງກອງບໍ່ນີ້ ຫຼືວ່າກອງດຽວເລີຍ? ສອງກອງ. ໂອ້ ອັນນີ້ນີ້ແມ່ນສອງແມ່ລູກ ສາມແມ່ລູກເນາະ. ແມ່ນ ຫຼານ. ອັນນີ້ຫຼານ ອັນນັ້ນລູກ. ໂອ້ ຊ່ວຍກັນພີ່ນ້ອງເອີຍ. ນີ້ ອັນນີ້ກໍເຮັດໃຜເຮັດມັນເນາະ ອັນນີ້ເຮັດນຳກັນ. ສາມຄົນມັນກໍຕ້ອງລະໄວກວ່າໜຶ່ງຄົນແລ້ວເນາະ. ເຮັດແບບນີ້ແຕ່ລະມື້. ໂອ້ ຫາເງິນແຕ່ລະມື້ເນາະ. ແມ່ນ ຖ້າບໍ່ໄດ້ເຮັດ ອັນນີ້ເຊື່ອກິນງອກ ເຊື່ອກໍບໍ່ມີ. ໂອ້ ຝົນຕົກກໍເຮັດຢູ່ນີ້ແລ້ວ. ປິກດູ. ຢ່າ ຢ່າ ຢ່າ. ໂອ້ ເຮີ ຍ້ອຍໜ້າຍ້ອຍຕາ. ໂອ້ ເພື່ອຊິໄດ້ແຕ່ລະກີບແຕ່ລະບາດນີ້ບໍ່ທຳມະດາ ເນາະ ມາເນາະ. ລູກທັງຫຼານ ລູກຫຼານເຕັມເລີຍ. ມາເຮັດນຳດຽວ. ໂອ້ ມັນບໍ່ໄດ້ເຮັດມາເຮັດ. ອັນນີ້ກໍແມ່ນບໍ່? ແມ່ນ ແມ່ນເນາະ. ລາບເນາະ ຫິວກວ່າ ມາເລີຍ ຫິວກວ່າ. ໂອ້ ທາງນີ້ກໍຊິເປັນກອງໃຜກອງມັນ ຄືຊິແມ່ນເຈົ້າໃຜເຈົ້າມັນອີກ ທາງນີ້ກໍເນາະ. ໂດຍ ໂອ້ ໝົດມືເລີຍເນາະ. ໂດຍ ເອື້ອຍເນາະ. ໂດຍ ປ້າໂຕ ບໍ່ໃສ່ກຸບເລີຍເຈົ້າກໍເນາະ. ບໍ່ ໂຕ ຫຼັງສູ່ຟ້າ ໜ້າສູ່ດິນເລີຍນີ້ເນາະ. ຢ້ານບໍ່ທັນໝູ່ ຢ້ານບໍ່ທັນໝູ່ ຄັນໃສ່ກຸບນະເນາະ. ໂດຍ ຢ້ານບໍ່ທັນໝູ່. ອັນນີ້ ຟືນນີ້ເຂົາໃຫ້ເຮົາບໍ່? ບໍ່ ບໍ່ໄດ້ໃຫ້. ຟືນເພິ່ນເອົາຄືນໄດ້ ຟືນໄດ້. ໂອ້ ຟືນເອົາຄືນ. ໂດຍ ໂອ້ ມີແຕ່ເຮົາຂາຍແຕ່ເປືອກນີ້ແຫຼະເນາະ. ໂດຍ ຕິດເປັນກິໂລ. ຂາຍແຕ່ເປືອກ ຕິດເປັນກິໂລ ກິໂລໜຶ່ງ 700. ໂອ້ ເພິ່ນໃຫ້ກິໂລໜຶ່ງ 700 ກີບ. ໂດຍ ໂອ້ ຟືນລະໃຫ້ ຄັນໃຫ້ຟືນໃຄແນ່ເນາະ. ເພິ່ນເອົາເຂົ້າໂຮງງານອີກ. ໂອ້ ສະແດງ ຂາຍເຂົ້າໂຮງງານ ເພິ່ນເຮັດ. ໂອ້ ນີ້ໆໆ ພີ່ນ້ອງ ສະແດງວ່າຟືນນີ້ເພິ່ນບໍ່ໄດ້ໃຫ້ ເພິ່ນໃຫ້ແຕ່ກິໂລກຳໜຶ່ງນີ້ແມ່ນ 700 ຂອງເພິ່ນ 700 ກີບ ຊື້ຍົກສວນເດ້ ຊື້ເໝົາເລີຍ. ໂອ້ ຊື້ເໝົາສວນ ທັງໄມ້ທັງຫຍັງເພິ່ນເອົາໝົດ. ໂອ້ ເນາະ ກໍຄືພໍ່ຄ້າຄົນກາງຈາກຫວຽດນາມໄດ້ເປັນຜູ້ມາຊື້ນີ້ ແລ້ວກໍຊາວບ້ານນີ້ກໍຮັບຈ້າງຖາກເປືອກຢາງໂບງນີ້ ແລ້ວກໍຕິດຊັ່ງເປັນກິໂລຂາຍ. ໄລ່ໃສ່ມື້ໜຶ່ງນີ້ ສະເລ່ຍນີ້ໄດ້ມື້ວັນລະເທົ່າໃດນີ້? ຄຳຜູ້ໄວອີ່ຫຼີກໍໄດ້ 200,000 ປາຍ 300,000. ໂອ້ ຜູ້ບໍ່ໄວກໍແສນປາຍ ປະມານແສນປາຍເນາະ. ໂດຍ ເດັກນ້ອຍກໍປະມານ 70-80 ປະມານນັ້ນເນາະ. ຜູ້ນ້ອຍກໍ 70-80 ພັນ. ອີງຕາມເຫື່ອແຮງ ຄັນຊິວ່າແລ້ວກໍໄດ້ເນາະ. ໄດ້ເປັນເປົາແລ້ວກໍໄປຕິດແມ່ນບໍ່? ໂດຍ ໂອ້ ໄດ້ເປັນເປົາແລ້ວເອົາເຂົ້າໄປຕິດເນາະ ຕິດແລ້ວກໍຈົດໄວ້. ໂດຍ ແນວນັ້ນໄດ໋ພີ່ນ້ອງເອີຍ. ອ້າວ ຂອບໃຈເດີ. ໂດຍ ນີ້ ໂດຍ ສູ້ໆ ສູ້ໆ. ໂອ້ ທາງນີ້ກໍກຳລັງພາກັນສວນເນາະ ເຕັມນີ້ແລ້ວກໍສວນອອກ ໃສ່ເປົາໄປຕິດ ຕິດເປັນກິໂລກິໂລ. ອີນາງຂອງເຈົ້າຜູ້ດຽວບໍ່ນີ້? ຂອງເພິ່ນຜູ້ດຽວເລີຍເນາະນີ້ເນາະ. ສູ້ໆເລີຍເດີນາງເດີ. ໂດຍ ໄດ້ເຫັນແນ່ນອນ ໄດ້ເຫັນແນ່ນອນ. ອັນນີ້ຄືວິຖີຊີວິດເຂົາເຈົ້າພີ່ນ້ອງເນາະ. ຍາມນີ້ຖືວ່າຫຼັງຈາກທີ່ວ່າເສຍຫຍ້າມັນຕົ້ນເນາະ ເສຍຫຍ້າເຂົ້າແລ້ວ ບໍ່ມີວຽກເຮັດ ເຂົາເຈົ້າກໍຈະພາກັນມາເຮັດເປືອກຢາງໂບງ ກໍຄືຖາກເນາະ ເພື່ອຈະຂາຍໃຫ້ພໍ່ຄ້ານັ້ນແຫຼະ ຕິດຊັ່ງກິໂລຂາຍນັ້ນແຫຼະ. ເປັນຂອງພໍ່ຄ້າເອງທີ່ໄປຮັບເໝົາເນາະ. ໂອ້ ຢາກໄດ້ສິ້ນໄດ້ເສື້ອເຂົ້າໂຮງຮຽນ ກໍເລີຍມາຮັບເໝົາ. ເບິດເດືອນນີ້ກໍຖືວ່າໄດ້ເຂົ້າໂຮງຮຽນແລ້ວເນາະ. ນີ້ແຫຼະ ອັນນີ້ສະແດງເຖິງຄວາມມີມານະອົດທົນ ຄວາມຂະຫຍັນພຽນເນາະ. ພໍ່ແມ່ກໍບໍ່ມີເງິນໃຫ້ ກໍເລີຍຕ້ອງໄດ້ມາຫາເງິນເອງ ເພື່ອຈະໄປຊື້ເຄື່ອງນຸ່ງເນາະ ເຂົ້າໂຮງຮຽນເນາະ. ຕົ້ນເດືອນ 9 ນີ້ກໍຈະເປີດເທີມແລ້ວເດ້. ນີ້ໄດ໋ພີ່ນ້ອງເອີຍ ອັນນີ້ແມ່ນວິຖີຂອງເຂົາເຈົ້າແທ້ໆນີ້ ກໍຄືຢາງໂບງ. ດີແຕ່ວ່າເຂົາເຈົ້າມີແນວເຮັດເນາະ ມີແນວເຮັດກໍຄືນີ້ແຫຼະ ພໍ່ແມ່ຊື້ເຂົ້າ ພໍ່ແມ່ລະຊື້ເຂົ້າເນາະ. ບາງຄົນກໍຊື້ເຂົ້າກິໂລ ຄັນໄດ້ຫຼາຍກໍຊື້ເຂົ້າກະສອບເລີຍ. ແບບນັ້ນໄດ໋ພີ່ນ້ອງເອີຍ. ຊ່ວຍກັນຫຼາຍໆ ເຂົາເຈົ້າພາກັນມາຕາກ ເຂົາເຈົ້ານີ້ສົງໄສຊິເຮັດມາຫຼາຍແລ້ວພີ່ນ້ອງເນາະ. ໂອ້ ເຂົາເຈົ້າຈະຕາກຕາມທາງນີ້ແຫຼະນີ້ ໄມ້ເຂົາເຈົ້າຈະເອົາເຂົ້າໂຮງງານ ໜ້າຈະເອົາໄປຈູດຖ່ານເນາະ. ເຂົາເຈົ້າຕັດສັ້ນໆຈັ່ງຊີ້ ໜ້າຈະເອົາໄປເຮັດຖ່ານນະພີ່ນ້ອງ. ໂອ້ ທາງດ້ານໃນນີ້ກໍຄືຊິແມ່ນຂອງສ່ວນໂຕເນາະ ຂອງສ່ວນໂຕຂອງຄອບຄົວໜຶ່ງອີກ ທີ່ເຂົາເຈົ້າຄ້າຂາຍ ທີ່ວ່າເປັນຄົນລາວນີ້ແຫຼະ. ໂອ້ ເຮັດຢູ່ທາງດ້ານໃນຟາກພຸ້ນເນາະ. ນີ້ ຟືນນີ້ກໍຖືວ່າເປັນມູນລະຄ່າໝົດ ຕີເປັນມູນລະຄ່າໝົດ ຂາຍເຂົ້າໂຮງງານເນາະ ລົດລະ 500,000 ບໍ ຫຼືວ່າລົດລະລ້ານເນາະ ອີງຕາມພີ່ນ້ອງ. ອັນນີ້ຄືໃນລະຫວ່າງເສັ້ນທາງການເດີນທາງ ເກັບເອົາຮູບພາບບັນຍາກາດການເຮັດວຽກຂອງຊາວບ້ານເນາະ. ນອກຈາກເຂົາເຈົ້າໄປໄຮ່ໄປສວນແລ້ວກໍນີ້ແຫຼະ ປົກກະຕິນີ້ຍາມນີ້ນີ້ ເຂົາເຈົ້າຈະບໍ່ຄ່ອຍເຮັດຢາງໂບງ ແຕ່ວ່າໜຶ່ງ ມັນເວົ້າເລື່ອງພໍ່ຄ້າທີ່ກຳລັງນິຍົມ ຫຼືວ່າກຳລັງຢາກໄດ້ຜະລິດຕະພັນເນາະ ວັດຖຸດິບທີ່ປະຊາຊົນນີ້ປູກ ປະຊາຊົນນີ້ເຮັດ ປະຊາຊົນນີ້ສ້າງ ເຖິງວ່າມັນຈະປຽກ. ປົກກະຕິເຂົາເຈົ້າຈະຊື້ຢາງໂບງແຫ້ງ ແລ້ວກະຊື້ໃນຊ່ວງຍາມແລ້ງ ແຕ່ຍາມຝົນເຂົາເຈົ້າຈະບໍ່ຄ່ອຍຊື້. ແຕ່ປີນີ້ນີ້ຕົກມາສຳຜັດວ່າເຂົາເຈົ້າຊື້ທັງຍາມແລ້ງຍາມຝົນເນາະ. ຍາມຝົນນີ້ເຂົາເຈົ້າກໍບໍ່ໄດ້ຫວັ່ນ ເພາະວ່າຍາມນີ້ຝົນຈະຕົກຕະຫຼອດ. ແຕ່ວ່າບັງເອີນວ່າມື້ນີ້ແດດອອກເນາະ ມື້ໃດແດດອອກນີ້ເຂົາເຈົ້າກໍຈະພາກັນນີ້ແຫຼະ ເຮັດຢາງໂບງຄືຈັ່ງຊີ້. ໂອ້ ໄດ້ຫຼາຍແລ້ວບໍ່? ໄດ້ຫຼາຍໂລແລ້ວບໍ່? ພຸ້ນ ປາໂຕ ບໍ່ຢາກແພ້ເດ້ເນາະນາງເນາະ. ກິ້ງໄປເອົານາງ ຫັກແຮງແບບນີ້. ໂອ້ ພຸ້ນ ໂອ້ຍ ເພື່ອຊິໄດ້ເງິນໄດ້ຄຳເດ້ພີ່ນ້ອງ ແມ່ນຂອງນ້ອຍເນາະ. ນີ້ເອົາມາຕາກຢູ່ນີ້ບາດນີ້ ແກະອອກ ຕິດແລ້ວບໍ່ນີ້? ຕິດຮຽບຮ້ອຍເນາະ. ຕິດແລ້ວເອົາມາຫວ່ານຕາກເນາະ. ເຂົາເຈົ້າຈະຕາກ ມີບ່ອນຕາກໃຫ້ເນາະນີ້ ທົ່ວບໍລິເວນ ຖືວ່າລາຄາດີຊ່ວງນີ້ເນາະ ລາຄາມັນຂຶ້ນເດ້ເນາະ. ແຕ່ຂະໜາດເຂົາເຈົ້າຈ້າງກໍຍັງໂລໜຶ່ງ 700 ກີບ ກໍປະມານໂລລະບາດນີ້ແຫຼະ ເຂົາເຈົ້າຈ້າງຂູດນີ້. ຖ້າໄປຕົກເປັນເງິນໄທກໍປະມານໂລລະບາດ. ເບິ່ງອີນາງເພິ່ນນີ້ສູ້ຂະໜາດເລີຍ ເພື່ອຊິໄດ້ແຕ່ລະເປົາແຕ່ລະເປົາ. ເຮົາຖອກຈັ່ງຊີ້ແລ້ວ ເຂົາເຈົ້າມາເຂ່ຍເອງບໍ່? ເຂົາເຈົ້າເຂ່ຍເອງເລີຍເນາະ. ຮຽບຮ້ອຍສ່ຳນີ້ເນາະ. ເອົາໄປນາງ ໝົດແລ້ວບໍ່ນີ້? ໄປຕໍ່ອີກເນາະ. ນີ້ ອັນນີ້ແນວຢູ່ແນວກິນນີ້ຂອງໄທເຈົ້າເອງບໍ່ນີ້? ໂອ້ ນີ້ພີ່ນ້ອງນີ້ ເຂົາເຈົ້າເອົາແນວຢູ່ແນວກິນມາກິນພີ້ເລີຍເນາະ. ຖືວ່າເພື່ອຊິໄດ້ເງິນໄດ້ຄຳນີ້ກະຕ້ອງໃຊ້ເວລາໝົດມື້ເນາະ. ໂອ້ ເດັກໆນ້ອຍໆ ພັກຜ່ອນບໍ່? ເມື່ອຍເນາະ ເມື່ອຍພັກຜ່ອນກ່ອນ. ເຂົ້າຮົ່ມກ່ອນເພິ່ນວ່າ. ເກັ່ງເນາະນາງເນາະ ພະເຈົ້າເນາະ. ໄດ້ຈັກໂລແລ້ວເຈົ້າມື້ນີ້? ເຈົ້າໄດ້ຈັກໂລລະ? ມື້ວານນີ້ ມື້ວານໄດ້ຈັກພັນ? ບໍ່ໄດ້ເຮັດ. ບໍ່ໄດ້ເຮັດບໍ່? ອ້າວ ຄືວ່າເປື້ອນໆຢູ່ນີ້. ອັນນີ້ກໍບໍ່ໄດ້ເຮັດບໍ່? ອັນນີ້ເດ້ ບໍ່ໄດ້ເຮັດບໍ່? ຮະ? ບໍ່ໄດ້ເຮັດເນາະ. ຄິດວ່າມາເຮັດຢາງໂບງ ບໍ່ແມ່ນເນາະພີ່ນ້ອງ. ໂອ້ ຖືວ່າຖາກກະໃຫ້ມາໄດ້ປະມານສອງສາມເປົາ ຈັ່ງໄປຖອກບໍ່? ໃຫ້ມັນໄດ້ຫຼາຍໆເນາະ. ແມ່ບໍ່ໄດ້ມານຳບໍ່? ບໍ່ໄດ້ມາ. ເອື້ອຍເດ້ ບໍ່ໄດ້ມາ? ບໍ່ມີເອື້ອຍ. ໂອ້ ເຈົ້າເປັນເອື້ອຍກົກບໍ່? ໂອ້ ເນາະ ດຸໝັ່ນສູ້ຊົນອີ່ຫຼີເດ້ ແທນພໍ່ແທນແມ່ເນາະ ບຸກບືນ ໃຜກໍສູ້ເພື່ອຄວາມຢູ່ລອດ. ເອົາ ສູ້ໆເດີນາງເດີ ສູ້ໆ ສູ້ໆ ພີ່ນ້ອງເອີຍ. ພຸ້ນ ແຕ່ລະຄູ່ແຕ່ລະຄົນ ຖືວ່າບຸກບືນ ບໍ່ແມ່ນທຳມະດາເດ້ ເພື່ອຊິໄດ້ເງິນໄດ້ຄຳ ເພື່ອຊິຮຸບໃສ່ກະສອບ. ຖືວ່າເຮັດວຽກນີ້ຄືຊິບໍ່ມີພັກເລີຍເນາະ. ພັກ ກິນເຂົ້າກິນນ້ຳແລ້ວກໍມາຕໍ່ອີກເນາະ. ແດດຮ້ອນໆ ເຮັດຈົນຄ່ຳພຸ້ນເລີຍບໍ່? ໂອ້ ເຮັດຈົນຄ່ຳຈົນມືດພຸ້ນເດ້ພີ່ນ້ອງ. ໃຫ້ສົມກັບຄ່າເງິນທີ່ເຂົາເຈົ້າໄດ້ນັ້ນແຫຼະ. ບໍ່ຊັ້ນຄັນບໍ່ໄດ້ແສນສອງແສນ ສອງສາມແສນກໍບໍ່ຄຸ້ມເດ້ພີ່ນ້ອງເອີຍ. ເຮົາມາຢູ່ນີ້ໝົດມື້ ເພື່ອຊິໄດ້ເງິນໄດ້ຄຳເນາະ ບໍ່ທຳມະດາ. ຫຼັງຈາກທີ່ເລາະສຳພາດຊາວບ້ານ ຕອນນີ້ບ່າວຕຸກເດີນທາງມາຮອດບ້ານຕາຍົງເນາະ ພູຕາຍົງ ຂຶ້ນກັບເມືອງນອງ. ນີ້ ອັນນີ້ຄືໝູ່ບ້ານ ໃນລະຫວ່າງເສັ້ນທາງການເດີນທາງມາຮອດນີ້ກະຄືເກົ່າຄືເດີມພີ່ນ້ອງເນາະ. ຖ້າວ່າໃຜເດີນທາງຜ່ານເສັ້ນທາງເມືອງນອງ ລົງພູຕາຍົງໄປຫາເມືອງຕາໂອ້ຍ ກໍຈະພົບກັບນີ້ແຫຼະ ເສັ້ນທາງທີ່ເພິ່ນກຳລັງກໍ່ສ້າງເສັ້ນທາງໃໝ່ເນາະ. ກໍຕ້ອງໄດ້ໄປຕາມໂມງຕາມເວລາຄືເກົ່າ. ຖ້າຝົນຢຸດຕົກຄືຈັ່ງຊີ້ ເຂົາເຈົ້າກໍຈະເລີ່ມພາກັນສ້າງທາງ ຫຼືວ່າເຮັດທາງ ຕ້ອງໄປຕາມໂມງຕາມເວລາຄືເກົ່າພີ່ນ້ອງເນາະ. ອັນນີ້ກໍຈະມີປ້າຍເນາະ ຂັ້ນບໍ່ໃຫ້ລົດໄປເດັດຂາດເລີຍ. ຖ້າໃຜໄປມາເນາະ ກໍຕ້ອງໄດ້ຢຸດຖ້າ ລໍຖ້າຢູ່ນີ້ກ່ອນ ເພາະວ່າຕອນນີ້ເພິ່ນກຳລັງທຳການຂຸດຄົ້ນກໍ່ສ້າງ ຫຼືວ່າລະເບີດຜາໂຕນີ້ລົງເນາະ ເພື່ອປ້ອງກັນຄວາມປອດໄພ. ໂມງເວລາກໍຕາມນີ້ແຫຼະພີ່ນ້ອງເອີຍ. ກະຖ້າໃຜຢາກມາໃນຊ່ວງເຊົ້າກໍຕ້ອງກ່ອນ 8 ໂມງເຊົ້າເນາະ. ຖ້າ 8 ໂມງແລ້ວເພິ່ນຈະເຂົ້າວຽກຈົນຮອດ 12 ໂມງເນາະ. 12 ໂມງຫາ 1 ໂມງແມ່ນເພິ່ນເປີດເນາະ. 1 ໂມງເປັນຕົ້ນໄປຫາ 5 ໂມງແລງເນາະ ເພິ່ນຈະປິດເນາະ. 5 ໂມງແລງຫາ 6 ໂມງເພິ່ນເປີດເນາະ. ແລ້ວກະຕອນຄ່ຳນີ້ກໍຊ່ວງພຸ້ນໄດ໋ເນາະ ແຕ່ 10 ໂມງກາງຄືນເນາະ ຫຼືວ່າ 22 ນາລິກາ ຫາໂມງເວລາທີ່ເພິ່ນເປີດໃນການເຮັດວຽກ. ຖ້າເຮົາມາກໍຕ້ອງໄດ້ຖ້າຢູ່ນີ້ກ່ອນເນາະ ຕ້ອງພາກັນຖ້າຢູ່ທີ່ບ້ານຕາຍົງພີ່ນ້ອງເນາະ. ກ່ອນເຮົາຈະເດີນທາງຕໍ່ ດຽວຊິພາທ່ານຜູ້ຊົມໄປເບິ່ງເອກະລັກຂອງເຂົາເຈົ້າໃນເຂດນີ້. ເຂົາເຈົ້າຈະພາກັນເອົາລູກລະເບີດພີ່ນ້ອງເນາະ ມາເຮັດເລົ້າເຂົ້າ ຫຼືວ່າຍຸງຂ້າວພີ່ນ້ອງເນາະ. ເປັນເອກະລັກ ຖ້າເຮົາໄກໄປໄກມາ ເຮົາຈະເຫັນເປັນຈຸ່ມໆຢູ່ຄືຈັ່ງຊີ້ເນາະ ກໍຄືເປັນເລົ້າເຂົ້າຂອງຊາວບ້ານຕາຍົງນີ້ແຫຼະເນາະ. ຈຸ່ມເຈ້ຍທາງນີ້ ເຂົາເຈົ້າກໍຈະພາກັນເຮັດຢູ່ພີ້ ໃຫ້ມັນຫ່າງໄກຈາກບ້ານ. ແລະ ເສົາເລົ້າທີ່ເປັນເອກະລັກໂດດເດັ່ນຢູ່ໃນນີ້ກໍຈະມີນີ້ແຫຼະ ເປັນເສົາເລົ້າທີ່ເຮັດດ້ວຍລູກລະເບີດເນາະ ທີ່ເພິ່ນເກັບມາຈາກປ່າຈາກດົງເດ້ ເພິ່ນຣີໄຊເຄິນມາ ແລ້ວກໍເອົາມາເຮັດເປັນເສົາເລົ້າ ໂດຍທີ່ວ່າເພິ່ນເອົາມາຕັ້ງຄືຈັ່ງຊີ້ເນາະ ແລ້ວເອົາສັງກະສີມາໃສ່. ຕົວນີ້ກໍຈະເປັນປ້ອງກັນບໍ່ໃຫ້ໜູເນາະ ບໍ່ໃຫ້ໜູຂຶ້ນ ເອົາໃສ່ສັງກະສີຈັ່ງຊີ້ ແລ້ວກໍບໍ່ໃຫ້ປວກຂຶ້ນ. ເວລາມັນຂຶ້ນໄປນີ້ມັນຈະຂຶ້ນບໍ່ໄດ້. ນີ້ເຂົາເຈົ້າໃຊ້ໄມ້ເປັນລຳເລີຍເນາະ ເອົາມາຕັ້ງຈຶກໆໆໃສ່ເລີຍ ໂດຍທີ່ວ່າເຂົາເຈົ້າບໍ່ຢ້ານເວລາຟ້າຝົນລົມອີ່ຫຍັງມາພັດໄປ ເພາະວ່າເລົ້ານີ້ມັນກໍຖືວ່າໜັກພໍສົມຄວນແຫຼະເນາະ ໃນການນຳໃຊ້ເອົາມາເຮັດນີ້ເນາະ. ແຕ່ເລົ້າແຕ່ລະເລົ້ານີ້ກໍຍັງສົມບູນແບບ ສົມບູນແບບໝົດເລີຍ ທຸກຂັ້ນທຸກຕອນເນາະ. ນີ້ ມີແຕ່ເລົ້າເຂົ້າງາມໆເລີຍ. ແລ່ນແລ້ວ ມາແຕ່ໃສ? ຈົວບັງ ເມືອເຮັດໜໍ່ໄມ້. ໂອ້ ເອົາໜໍ່ໄມ້ເນາະ. ໂອ້ ນີ້ເລົ້າເຂົ້າຄັກອີ່ຫຼີພີ່ນ້ອງເອີຍເນາະ. ນີ້ຄືຍຸງຂ້າວໃນຊົນນະບົດເນາະ ໃນຊົນນະບົດລາວ ທີ່ເປັນເອກະລັກເນາະ ຂອງຊົນເຜົ່າຕາໂອ້ຍເນາະ. ເຂດນີ້ຈະເປັນຊົນເຜົ່າຕາໂອ້ຍເດ້ພີ່ນ້ອງເອີຍເນາະ. ກໍຈະມີເລົ້າເຂົ້ານີ້ເປັນເອກະລັກທີ່ໂດດເດັ່ນ. ເຮົາກາຍໄປກາຍມາຕາມທາງນີ້ ບ້ານນີ້ກໍຈະຕັ້ງຢູ່ເທິງພູ ຕັ້ງຢູ່ເທິງໂນນເນາະ. ອາໄສນີ້ແຫຼະປູກເຂົ້າ ກໍຄືປູກເຂົ້າໄຮ່ ຈະບໍ່ຄ່ອຍມີນາ. ຖ້ານາກໍສ່ວນເລັກສ່ວນນ້ອຍທີ່ເຂົາເຈົ້າເຮັດຕາມລອງຫ້ວຍສາຍຫ້ວຍແມ່ນຫຍັງຕ່າງໆ ລວມເຖິງການເຮັດຢາງໂບງເນາະ ເຮັດມັນຕົ້ນເນາະ ອາໄສເປັນອາຊີບໃນຊີວິດປະຈຳວັນຂອງແຕ່ລະມື້ແຕ່ລະວັນ ເພື່ອຈະຈຸນເຈືອຄອບຄົວພີ່ນ້ອງເນາະ. ນີ້ແຫຼະຄື ນີ້ຄືບ້ານຕາຍົງພີ່ນ້ອງເນາະ. ເອກະລັກຄືເລົ້າເຂົ້າເນາະ ເລົ້າເຂົ້າທີ່ຍັງສົມບູນແບບ. ສ່ວນຫຼາຍນີ້ພໍ່ຄ້າຊາວຫວຽດນາມເຂົາເຈົ້າຈະມາຊື້ເດ້ ກະປາງລູກລະເບີດນີ້ເນາະ ເອົາໄປຣີໄຊເຄິນ ຫຼືວ່າເອົາໄປເຮັດໃໝ່ ເຮົາກໍຍັງບໍ່ຮູ້ເທື່ອໂຕນີ້ເນາະ. ນີ້ ເຂົາເຈົ້າຈະເອົາໄປເຮັດ ແຕ່ວ່ານີ້ເຂົາເຈົ້າຍັງເອົາມາເຮັດເລົ້ານີ້ກໍດີ ເພາະວ່າພໍໄດ້ໃຫ້ລູກໃຫ້ຫຼານເນາະ ຫຼືວ່ານັກທ່ອງທ່ຽວທີ່ເດີນທາງໄກໄປໄກມາ ໄດ້ສຶກສາຮຽນຮູ້ລູກລະເບີດ ລູກບອມບີ ຫຍັງຕ່າງໆ ເຂົາເຈົ້າຈະມາລຽນລາຍນີ້ເຕັມກະບັງ ເຕັມຜັກ ເປັນຜັກ ເປັນຜັກນີ້ແຫຼະ. ນີ້ ໂຕນີ້ມັນຈະເປັນດູມມັນເນາະ ເປັນກະດໍທີ່ປັກເຂົ້າໃສ່ນີ້ ຮູໂຕນີ້ເນາະ ນີ້ ຮູໂຕນີ້ ເວລາມັນຕົກໃສ່ພື້ນແລ້ວມັນຈະຂົວະ ຫຼືວ່າມັນຈະແຕກອອກຈາກກັນ ແລ້ວເຮັດໃຫ້ລູກລະເບີດທາງດ້ານໃນຈະຖືກກະຈາຍໄປເນາະ ແລ້ວກະຈະເຮັດໃຫ້ເກີດຜົນເສຍຫາຍ ຫຼືວ່າຜົນກະທົບຫຼາຍເນາະ. ສະນັ້ນ ການທີ່ສ້າງລູກລະເບີດເນາະ ທຸກໆປະເທດທີ່ສ້າງນີ້ຂຶ້ນມາ ຖ້າວ່າເກີດສົງຄາມແລ້ວມີແຕ່ບໍ່ມີຜົນດີພີ່ນ້ອງ ຈະເກີດແຕ່ຜົນເສຍຫາຍ ລ້ວນໆເລີຍເນາະ ແກ່ຊັບສິນ ແລ້ວກະມະນຸດເຮົາເນາະ. ແຕ່ວ່າອັນນີ້ກໍເປັນຊາກທີ່ເຫຼືອຈາກສົງຄາມ ຫຼືວ່າປະຫວັດສາດ ທີ່ບ່າວຕຸກໄດ້ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດໃຫ້ເປັນເລື່ອງເລົ່າ ທີ່ຊາວບ້ານສາມາດເອົາເສົາລູກລະເບີດມາຣີໄຊເຄິນໃຫ້ເກີດປະໂຫຍດ ກາຍເປັນເສົາເລົ້າເນາະ ທີ່ໂດດເດັ່ນ ແລະກໍເປັນເອກະລັກ ໃຫ້ລູກຫຼານໄດ້ສຶກສາຮຽນຮູ້ ແລະກໍນັກທ່ອງທ່ຽວທີ່ກາຍທາງເດີນທາງມາກໍໄດ້ຖ່າຍຮູບເນາະ ໄດ້ຖ່າຍຮູບ ຫຼືວ່ານຳເກັບຮູບພາບວິດີໂອຕ່າງໆນັ້ນ ເອົາໄປເຜີຍແຜ່ໃຫ້ລູກຫຼານໄດ້ສຶກສາຮຽນຮູ້ກ່ຽວກັບປະຫວັດສາດ. ແລະ ໂຕນີ້ຈະເປັນລູກທີ່ສົມບູນແບບທີ່ສຸດເນາະ ແຕ່ວ່າຍັງເປັນລູກທີ່ຖືວ່າເຈາະລຽບຮ້ອຍເນາະ ໂຕນີ້ເນາະ ບໍ່ມີແລ້ວເນາະ. ໂຕນີ້ເປັນລູກທີ່ສົມບູນແບບພີ່ນ້ອງເອີຍ ທີ່ຕົກລົງມາແລ້ວ ໂອ້ ໜັກຂະໜາດນັ້ນ ບໍ່ຮູ້ເລີຍວ່າມັນຈັກຮ້ອຍໂລ ອັນນີ້ເປັນຕັນຮູ້ບໍ່ນີ້? ບໍ່ຮູ້ຄືກັນເນາະ. ຄັກເນາະພໍ່ເຖົ້າເນາະ ຂອງເຈົ້າເນາະ ຄັກເນາະ ຂອງພໍ່ເຖົ້າບໍ່ນີ້? ເອີ ບ້ານຊວນ ເອົາ ພໍ່ເຖົ້າໄປແບກມາເລີຍບໍ່ນັ້ນ? ແບກມາແຕ່ພູພຸ້ນບໍ່? ມາແຕ່ພູ. ໂອ້ ພໍແຮງເນາະ ມາແຕ່ພູແຕ່ປ່າເນາະ. ເອົາມາແຕ່ໄກເນາະ. ເອີ ມາຢາກໄດ້. ຮະ? ຢາກໄດ້ເອົາເມືອ. ເອີ ຄັນຢາກໄດ້ເນາະ ເອົາເມືອເນາະ. ເອີ ເອົາມາໂຊເນາະພໍ່ເຖົ້າເນາະ ເອົາມາໂຊໄວ້ໃຫ້ລູກໃຫ້ຫຼານ ຢ່າຂາຍເດີ. ອະນຸລັກ ອະນຸລັກຮັກສາໄວ້ ໃຫ້ລູກໃຫ້ຫຼານໄດ້ສຶກສາຮຽນຮູ້ເດ້. ລູກຫຼານສະໄໝນີ້ກໍບໍ່ໄດ້ເຫັນ. ແມ່ນເນາະ. ເອີ ສະແດງວ່າເຮືອນພໍ່ເຖົ້ານີ້ມີຢູ່ສີ່ຫ້າລູກເນາະພໍ່ເຖົ້າເນາະ ຖືວ່າມີຫຼາຍພໍສົມຄວນເນາະນີ້ເນາະ. ອ້າວ ຂໍໄປເບິ່ງອີກເດີພໍ່ເຖົ້າເດີ. ອັນນີ້ມານັ່ງຖ້າລົດເປີດທາງບໍ່? ໂດຍ. ເອີ ແລ້ວກໍເດີນທາງຕໍ່ເນາະ. ແມ່ນ. ນີ້ ຄັກອີ່ຫຼີພີ່ນ້ອງເນາະ ຖືວ່າຍັງສົມບູນແບບຫຼາຍເລີຍແຫຼະ. ນີ້ ທຸກລູກຍັງສົມບູນແບບທີ່ສຸດ ທີ່ເຂົາເຈົ້າເອົາມາຕັ້ງເນາະ ໃຫ້ລູກໃຫ້ຫຼານໄດ້ເບິ່ງໄດ້ຊົມ ເຂົາເຈົ້າວ່າ ກ່ຽວກັບຊາກເສດເຫຼືອຂອງສົງຄາມໃນສະໄໝແຕ່ກ່ອນເນາະ ມີຢູ່ຫຼາຍລູກເລີຍແຫຼະ ລູກໂຕນີ້ເນາະ. ແຕ່ວ່າໂຕທາງໃນນີ້ເຂົາເຈົ້າ ມືມີຫຍັງເຂົາເຈົ້າເອົາອອກໝົດແລ້ວຢູ່ໃນນີ້ເນາະ. ນີ້ ຖືວ່າເປັນບັ້ງໂຕນີ້ເນາະ. ຄົນລາວນີ້ສະໄໝປັດຈຸບັນນີ້ແຫຼະ ບໍ່ວ່າສະໄໝແຕ່ກ່ອນນະ ເຂົາເຈົ້າເກັ່ງເດ້ພີ່ນ້ອງເອີຍ ຜະລິດບໍ່ເປັນລູກປືນ ແຕ່ເຂົາເຈົ້າມ້າງເປັນເນາະ ມ້າງເອົາມືມັນເປັນເດ້ພີ່ນ້ອງ ເພື່ອຈະເອົາມັນໄປຂາຍນີ້. ນີ້ພໍ່ເຖົ້າເພິ່ນເອົາມາໃຫ້ໄວ້ໃຫ້ລູກໃຫ້ຫຼານເບິ່ງ ເພິ່ນວ່າເພິ່ນເອົາມາແຕ່ເທິງພູພຸ້ນເນາະ ແຕ່ບໍ່ຮູ້ວ່າວິທີການເອົາມານີ້ ເອົາມາແບບໃດນີ້ ຄວາມໜັກຂອງມັນນີ້ບໍ່ຮູ້ເລີຍວ່າຈັກຕັນເນາະ ສຳລັບລູກລະເບີດລູກໜຶ່ງເນາະ. ໂຕນີ້ຈະເປັນອີກຊະນິດໜຶ່ງທີ່ເຫຼັກນີ້ຈະໜາ ແລ້ວກໍມີຄວາມໜັກ ແຕ່ລູກນັ້ນນີ້ຈະເປັນລູກທີ່ວ່າມີລູກບອມບີ ລູກຫຍັງຕ່າງໆ ຢູ່ຕາມຫວ່າງເນາະ ຕາມຫວ່າງທີ່ເພິ່ນເອົາໄປເຮັດເສົາເລົ້ານັ້ນເນາະ. ອັນນີ້ຄືຂໍ້ມູນເລັກໆນ້ອຍໆ ທີ່ບ່າວຕຸກໄດ້ມີໂອກາດເດີນທາງມາເກັບເອົາມາຝາກມາຕ້ອນທີ່ບ້ານຕາຍົງ ເຊິ່ງວ່າໝູ່ບ້ານນີ້ໃນເມື່ອກ່ອນໜ້າຈະເຄີຍເປັນສະໝໍລະພູມລົບໃນສົງຄາມຫວຽດນາມໃນສະໄໝແຕ່ກ່ອນ ທີ່ລຳລຽງອາວຸດອີ່ຫຍັງຕ່າງໆເນາະ ຜ່ານພຸ້ນແຫຼະ ທາງບ້ານດົງ ເມືອງເຊໂປນ ແຂວງສະຫວັນນະເຂດ ຜ່ານລຳລຽງຕາມເສັ້ນທາງໂຮຈິມິນນີ້ແຫຼະເນາະ ມັນກໍຈະມາຜ່ານຕາຍົງນຳເນາະ ທີ່ເສັ້ນທາງຕົວເກົ່ານີ້ຈະໄປຕາມພຸ້ນແຫຼະ ຕາມສາຍລອງແມ່ນ້ຳເຊລະນອງທາງດ້ານລຸ່ມເນາະ ຈະບໍ່ແມ່ນທາງດ້ານເທິງຄືຈັ່ງຊີ້ເນາະ. ໝູ່ບ້ານຂອງເຂົາເຈົ້າຄືແຕ່ກ່ອນນີ້ກໍຈະຕັ້ງຢູ່ທາງດ້ານລຸ່ມ ແລະ ຊາກເສດເຫຼືອນີ້ກໍຄືຜົນເສຍຫາຍ ຫຼືວ່າຜົນກະທົບຈາກສົງຄາມໃນສະໄໝແຕ່ກ່ອນ ເລີຍເຮັດໃຫ້ຊາວບ້ານນີ້ໄດ້ເກັບເອົາລູກລະເບີດທີ່ຕົກຄ້າງຕາມພູຕາມຜາຕາມປ່າຕາມດົງນີ້ເນາະ ມາເຮັດເປັນເສົາເລົ້າ ມາເຮັດເປັນບ່ອນໂຊຢູ່ເຮືອນຢູ່ຊານ ທາງຂຶ້ນຕີນຂັ້ນໄດແມ່ນຫຍັງຕ່າງໆ ເພື່ອໃຫ້ລູກຫຼານໄດ້ສຶກສາຮຽນຮູ້ວ່າອັນນີ້ມັນແມ່ນຫຍັງເນາະ ໃຫ້ໄດ້ເລົ່າ ໃຫ້ໄດ້ບອກ ໃຫ້ໄດ້ກ່າວ ໃຫ້ມີເລື່ອງເລົ່າປະຫວັດສາດເນາະ ຄວາມເປັນມາກ່ອນຈະມາເປັນປະເທດລາວໃນປັດຈຸບັນ. ເອົ້າ ນີ້ຄືຂໍ້ມູນເລັກໆນ້ອຍໆ ໃນລະຫວ່າງເສັ້ນທາງການເດີນທາງ ມີຮູບພາບບັນຍາກາດຕ່າງໆເນາະ ບໍ່ວ່າຈະເປັນຊາວບ້ານໄປລ້ຽງງົວລ້ຽງຄວາຍ ຫຼືວ່າໄປຫາໜໍ່ໄມ້ໜໍ່ມັນເນາະ ຫຼືວ່າເຮັດຢາງໂບງ ຕາມວິຖີຂອງເຂົາເຈົ້າໃນຍາມໜ້າຝົນນີ້ ບ່າວຕຸກກໍໄດ້ນຳສາລະຄະດີແບບນີ້ມາຝາກມາຕ້ອນ ເພື່ອໄດ້ໃຫ້ລູກໃຫ້ຫຼານ ໃຫ້ພໍ່ແມ່ປະຊາຊົນ ບໍ່ວ່າຈະເປັນທາງພາຍໃນ ແລະກໍຕ່າງປະເທດ ໄດ້ສຶກສາຮຽນຮູ້ທ່ານຜູ້ຊົມ. ພົບກັນໃໝ່ໃນຄລິບໜ້າ ວິດີໂອໜ້າ. ສຳລັບຄລິບວິດີໂອນີ້ ບ່າວຕຸກຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.